ເຈົ້າເບິ່ງດູ ເພັງໄປປຸກຂ້າງແນ່ດູຫາ ໄມ່ໄດ້ເດ້ຫາ ວ່າແຕ່ແມ່ນອນເລີຍນະ ເພິ່ນວ່າເປັນໄປແນວອື່ນເດ້ ໄປປຸກດູ ໄປປຸກດູ ມັນນອນແລ້ວມັນບໍ່ໄດ້ຕີງຊ້ຳຫາ ບໍ່ນັ້ນນະຫາ ເບິ່ງແດ່ຫາ ບຸນເພັງຈັບ ບຸນມີຈັບກໍເຮັດໃສ່ໝໍ້ຢູ່ຫາ ໄປຕີງໃຫ້ອ້າຍເບິ່ງດູຫາ ໂອ້ຍ ໄມ່ໄດ້ເດ້ ວ່າແຕ່ແມ່ນອນເລີຍ ວ່າແຕ່ແມ່ນອນເລີຍ ໄມ່ໄດ້ເດ້ຫາ ໄປສູນລະເບິ່ງດູຫາ ລະຄືໄມ່ໄດ້ຕີງ ຄັນຄົນນອນກໍຕ້ອງຫັນໃຈເລີຍ ຈັບເບິ່ງຂ້າງແນ່ດູ ບໍ່ໄດ້ເດ້ຫາ ສູນເບິ່ງດູຫາ ແມ່ນໂຕເຢັນນະ ຈົນແຂງເລີຍ ໂອ້ຍ ໄມ່ໄດ້ເດ້ ຂ້ອຍປົບໂລດເດ້ ປຸກດູຫາ ປຸກດູ ບ່າວຫວ່າງມາວ່າຊິ ຫາ ແມ່ນບໍ່ບຸນເພັງ? ຫ້ອຍ ເປັນຕາຕົກໃຈແທ້ພີ່ນ້ອງ ຫັ້ນ ຫ້ອຍ ຄັນຄົນນອນມັນກໍອັນນັ້ນຕິບຸນເພັງ ເອີ ເດ້ໆ ໂອ້ຍ ແມ່ນຢູ່ບໍ່ຫາ? ຕີງຢູ່ບໍ່ແຫຼະ? ຮະ ເບິ່ງດູ ເບິ່ງຕາລາວດູ ລາວມືນຕາຢູ່ບໍ່? ມືນບໍ່? ຮະ ຫ້ອຍ ເປັນຕາຕົກໃຈແທ້ພີ່ນ້ອງ ເບິ່ງດູ ຂຶ້ນໄປເບິ່ງເບິ່ງດູຫັ້ນ ວ່າແຕ່ຄົນນອນເລີຍ ໄມ່ໄດ້ເດ້ ໂຕນີ້ໄດ໋ ເອີ ຄິດຢ້ານຄືກັນເດ້ພໍ່ແມ່ພີ່ນ້ອງເອີຍ ເປັນເພິ່ນມາມັນຍາກເດ້ເນາະ ແມ່ນບໍ່ແຫຼະ? ໂອ້ ໄຄແນ່ຊະເນາະ ໄດ້ຍິນສຽງໄອແຫຼະ ໂອ້ ນອນຊື່ໆເນາະ ເອີ ຈະອີ ໂອ້ຍ ເສື້ອມະມ່ວງນະ ເສື້ອມະມ່ວງເດ້ ແມ່ຄ້າເພິ່ນມາເລີຍເດີ ແມ່ຄ້າເພິ່ນມາຊື້ເລີຍເດີຫາ ມາພີ້ ມາພີ້ ນີ້ໆ ນີ້ ໄດ້ຕຸກກະຕາງາມອີ່ຫຼີ. ສະບາຍດີທ່ານຜູ້ຊົມ ພໍ່ແມ່ພີ່ນ້ອງປ້າລຸງທຸກຄົນເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຢູ່ທາງປະເທດໄທເນາະ FC ເບິດທຸກຄົນແຫຼະ ພໍ່ແມ່ພີ່ນ້ອງທີ່ເຂົ້າມາ ຜ່ານມາເຫັນວິດີໂອນີ້ເນາະ ກະມື້ນີ້ບ່າວບັ້ງກະຊິເຂົ້າມາຖາມບຸນເພັງອີກວ່າ ໃນຊ່ວງສົງການນີ້ເພິ່ນກະພັກໃຫ້ບໍ່ໂຮງຮຽນ ຫຼືວ່າຈັ່ງໃດຫັ້ນນະ ເພາະວ່າເຫັນຫຼາຍໆໂຮງຮຽນເຂົາກະພັກຢູ່ ແຕ່ວ່າຢາກມາຖາມບຸນເພັງວ່າເພິ່ນຊິໄປໂຮງຮຽນບໍ່ມື້ນີ້ ໂຮງຮຽນພັກບໍ່ ຫຼືວ່າຈັ່ງໃດເນາະ ໃນຊ່ວງສົງການໃກ້ຊິຮອດມາແລ້ວ ພໍ່ແມ່ພີ່ນ້ອງເນາະ ໄປ ເປັນຈັ່ງໃດກໍເຂົ້າໄປເບິ່ງນຳກັນ ເພິ່ນຢູ່ດີມີແຮງຢູ່ບໍ່ FC ຢູ່ດີມີແຮງຢູ່ບໍ່ ພໍ່ແມ່ພີ່ນ້ອງເນາະ ຮັບຊົມຢູ່ເສີແດ່ກໍຄອມເມັນບອກບ່າວບັ້ງແດ່ເດີ ເປັນຈັ່ງໃດຊ່ວງປີໃໝ່ນີ້ກະ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ພໍ່ແມ່ພີ່ນ້ອງເດີ ປາສະຈາກໂລກໄພໄຂ້ເຈັບທຸກປະການ ພໍ່ແມ່ພີ່ນ້ອງເອີຍ ໃຫ້ມີແຕ່ສິ່ງດີໆເນາະ ເຂົ້າມາໃນຊີວິດເນາະ ປີໃໝ່ສົງການ ພໍ່ແມ່ພີ່ນ້ອງ ຫົດນ້ຳກັນເນາະ ຂໍຂະມາພໍ່ແມ່ຄູບາອາຈານ ຂໍຂະມາພໍ່ແມ່ເນາະ ໄປ ເປັນຈັ່ງໃດກະ ຜູ້ໃດທີ່ຍັງມີພໍ່ມີແມ່ກະຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ໄປ ບ່າວບັ້ງກະຊິເຮົາໄປຫານ້ອງບຸນເພັງກ່ອນ ພໍ່ແມ່ພີ່ນ້ອງເອີຍ ເພິ່ນຢູ່ເຮືອນຢູ່ໃດ໋ ສຽງແຈ້ວໆຢູ່ ໄມ່ໄດ້ໄປໂຮງຮຽນບໍ່ມື້ນີ້ ອາຈານມີໄປແລ້ວ ສະຫວັດ ລົງມາດີໆ ລົງມາກ່ອນ ລົງມາກ່ອນ ຢ້ານຕົກເດ້ຫາ ພີ່ ໄຂໄດ້ບໍ່ນີ້? ບໍ່ໄດ້. ຮະ? ບໍ່ໄດ້ບໍ່? ລົງກ່ອນ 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 ຈະໄດ້ຕິດແດງ ບໍ່ໄດ້ເລີງນີ້ນີ້ ຕິດແດງແລ້ວບໍ່ໄດ້ມາຖ່າຍຄລິບກັນແລ້ວ ລົງນັ່ງຢືນແລ້ວກະ ສະຫວັດດີຄ່ະປ້າລຸງ ວ່າຊີ້ເດີ ສະຫວັດດີໄວ້ສວຍໆ ແດ່ເດີ ເອົາ ໜຶ່ງ ສອງ ສາມ ສະຫວັດດີຄ່ະປ້າລຸງ. ເອີ ມື້ນີ້ໄມ່ໄດ້ໄປນະໂຮງຮຽນນະ? ບໍ່ ອາຈານວ່າບໍ່ໄດ້ໄປມື້ນີ້. ຫຼັງສົງການພຸ້ນ. ໂດຍ. ເອີ ເປັນເລີສົງການເຂົາກະພັກໃຫ້ຢູ່ບໍ່? ເຂົາພັກບໍ່ໂຮງຮຽນ? ບໍ່. ບໍ່ໄດ້ພັກຊະບໍ່? ແມ່ນເຈົ້າບໍ່ໄດ້ໄປໂຮງຮຽນ? ບໍ່ໄດ້ ອາຈານບອກຂ້ອຍເດີ. ຢ່າວ່າເພິ່ນບອກວ່າສົງການນີ້ແຫຼະບໍ່ໄດ້ໄປ ເຈົ້າບໍ່ໄດ້ໄປຜູກແຂນອາຈານບໍ່? ຜູກແຂນນາຍຄູບໍ່? ບໍ່. ບໍ່ໄດ້ໄປ. ອາຈານມີວຽກ. ອາຈານມີວຽກອີກແລ້ວ. ປົກກະຕິທາງອື່ນເຂົາພັກໝົດແລ້ວໃດ໋ ເຂົາໄປຜູກແຂນອາຈານໝົດແລ້ວໃດ໋ ເຈົ້າຍັງບໍ່ທັນໄປຜູກຢູ່ບໍ່? ໄປຜູກແລ້ວ. ຜູກແລ້ວ ແລ້ວແລ້ວ. ໂດຍ. ຢ້ານວ່າບໍ່ໄດ້ໄປຜູກຊະດອກ ເພາະວ່າເຂົາຜູກແຂນຜູກອັນນີ້ໝົດແລ້ວເດ້. ຢູ່ໃສລະລົດຖີບເຈົ້າ ໄປໃສລະ ມີເຫັນລົດຖີບເຈົ້າ? ຕະຫຼາດເຮືອນ. ຢູ່ທາງເຮືອນ. ຫຼັງສົງການກໍຕັ້ງເຈີໄປໂຮງຮຽນແລ້ວ ບາງທີ ເດ້ໆ ແມ່ນບໍ່ນະ? ບໍ່ ແມ່ນນະ? ບໍ່ແມ່ນ. ບຸນມີໄປໃສແລ້ວ? ນອນ ນອນ ນອນກັບແມ່. ນອນກັບແມ່. ອ້າວ ແມ່ເປັນເພິ່ນຄືຍັງມີຕື່ນຢູ່? ບໍ່ຕື່ນ. ເປັນເພິ່ນມີສະບາຍນະ? ບໍ່ ຂີ້ຄ້ານ ວ່າບໍ່ ລາວກໍດຸເຮັດນັ້ນເຮັດນີ້ຢູ່ ແມ່ນລາວເມື່ອຍໄໝຈັກ? ພໍ່ເຈົ້າໄປຕັດໄມ້ແລ້ວບໍ່? ບໍ່ ໄປຫາໜໍ່ໄມ້. ພໍ່ໄປຫາໜໍ່ໄມ້ບໍ່? ຢ້ານວ່າພໍ່ກໍນອນ ແມ່ກໍນອນ ມີແຕ່ຂ້ອຍນີ້ແຫຼະຕື່ນ. ລົດຖີບເຈົ້າເຂົ້າໄປຈອດໄວ້ພຸ້ນເດີ ລາວເດີ. ຢ້ານມັນອັນຕາກແດດ ຢ້ານຕີນຊອດເດ້ນີ້ ຄືໂຕນີ້ນີ້ ເພິ່ນບໍ່ເອົາເຂົ້າຊ້ຳນີ້. ຕີນແວບເດ້ນີ້ ຕີນແວບນະນີ້. ພຸ້ນ ເອົາເຂົ້າໄປໄວ້ຢູ່ໃນພຸ້ນ ເພິ່ນເອີຍ ປະໄວ້ໃນນີ້ມັນກະອັນນັ້ນແລ້ວນີ້ ຕີນມັນຊອດບໍ່ໄດ້ເດ້. ຫຶ? ແມ່ຈະຕື່ນລະ ຈັກໜ້ອຍກ່ອນນີ້. ເຈົ້າຍູ້ເຂົ້າໄດ້ບໍ່ ບຸນເພັງ? ຍູ້ເຂົ້າໄວ້ໃນພຸ້ນ. ເບິ່ງແດ່ ສີມັນຕາຍມັນນີ້ ມັນຕາກແດດດູນີ້ເນາະ. ປ້າລຸງເພິ່ນເອົາມາໃຫ້ ຕ້ອງຮັກສາເດ້ນີ້ ເພື່ອເພິ່ນຊິຊື້ໃຫ້ໄດ້ຄັນລະພັນສອງພັນ ມັນກໍຍາກເດ້ ເຮົາຕ້ອງຮັກສາເອົາເດ້. ພຸ້ນ ຍູ້ເຂົ້າໄປໄວ້ໃນພຸ້ນ. ຢູ່ໄດ້ຢູ່ບໍ່? ເບິ່ງໃຫ້ເສຍເຂົ້າໄປໄວ້ໃຫ້ ໄວ້ຢູ່ເສົາກາງພຸ້ນແຫຼະ. ເພິ່ນບໍ່ໄດ້ຖອກນ້ຳລົງບໍ່ເສົາກາງນະ? ແລ້ວໄປຖອກນ້ຳລົງເສົາກາງບໍ່ໄດ້ເລີຍ. ໄປຕາກແດດໄວ້ຈົນມັນອັນສີດອກມັນແຫຼະເນາະ. ເກີບເຈົ້າໄດ້ຖືຢູ່ບໍ່ເກີບນະ? ມື້ນີ້ຊິໄປໃສມື້ນີ້ນະ? ຢູ່ເຮືອນນີ້ແຫຼະ. ຮະ? ຢູ່ເຮືອນບໍ່ມື້ນີ້ບໍ່? ໂຮງຮຽນກໍບໍ່ໄດ້ໄປເນາະ ສົງການໄປເລີຍ ແຮ່ງໄກແຫຼະ. ຢູ່ເຮືອນຢູ່ຊານນີ້ແຫຼະ. ວັນຍາມໄປໂຮງຮຽນກໍໄປໂຮງຮຽນ. ຄັນຂ້ອຍໄປໂຮງຮຽນ ຂ້ອຍຖືອັນນີ້ ຊັກໄວ້ອັນນີ້ ຊັກອັນນີ້ ຊັກໄວ້ແຫຼະ ຊັກຍ່ອງໆໃສ່ນ້ຳເດ້. ມັນບໍ່ເປັນ. ນີ້ໆ ນີ້ ຈະເບິ່ງນີ້ ນີ້ມັນເປື້ອນນີ້ ໃຫ້ເບິ່ງນີ້ ມັນເປື້ອນນີ້ ຊັກໃຫ້ມັນງາມໆ. ມັນບໍ່ງາມ ຂ້ອຍຊັກແລ້ວ. ເອີຍ ຊັກຍັງຊິບໍ່ງາມ ກໍງາມໝົດແຫຼະ. ແຕ່ຄົນຮຸກຂີ້ໄຂ່ກໍຍັງງາມເນາະ ແຕ່ຄົນຮຸກຂີ້ໄຂ່ກໍບໍ່ງາມເລີຍ. ອາບບໍ່ນ້ຳຫະ? ອ້າວ ອ້າຍເມືອກ່ອນອີກແລ້ວ ແມ່ນບໍ່ ວ່າຊິ. ແມ່ເຈົ້າເປັນເພີ້ແມ່ເຈົ້ານະ? ຮະ? ເປັນກະເພາະ. ເປັນກະເພາະ ຄືມີວ່າເປັນຂົນໃຊ່ຊະ. ເບິ່ງ ມາສອບຖາມເພິ່ນກ່ອນ ເປັນອະໄລເດ້? ຮາໂລ ວ່າມີແມ່ເຈົ້າເປັນຄືເກົ່າຫຼືບໍ່ຫະ? ຮະ? ນີ້ລະ ບໍ່ໄດ້ປະ ບໍ່ໄດ້ຕີງເດ້ ເຈົ້າໄປຕີງເບິ່ງດູຫະ. ເອົ້າ ເຈົ້າໄປເບິ່ງນູ້ນ ເພັງໄປປຸກຂ້າງແນ່ນູ້ນຫະ ບໍ່ໄດ້ເດ້ຫະ. ວ່າແຕ່ແມ່ນອນເລີຍນະ ເພິ່ນວ່າເປັນໄປແນວອື່ນເດ້ ໄປປຸກດູ ໄປປຸກດູ. ມັນນອນນັ້ນລະ ມັນບໍ່ໄດ້ຕີງຊ້ຳຫະ. ບໍ່ນັ້ນນະຫະ ເບິ່ງແດ່ຫະ ບຸນເພັງຈັບ ບຸນມີຈັບກໍເຮັດໃສ່ໝໍ້ຢູ່ຫະ. ໄປຕີງໃຫ້ເບິ່ງດູຫະ. ໂອ້ຍ ບໍ່ໄດ້ເດ້ ວ່າແຕ່ແມ່ນອນເລີຍ ວ່າແຕ່ແມ່ນອນເລີຍ ບໍ່ໄດ້ເດ້ຫະ. ແມ່ຂ້ອຍນອນ. ໄປສູນລະເບິ່ງດູຫະ ລະຄືບໍ່ໄດ້ຕີງ ຄັນຄົນນອນກໍຕ້ອງຫັນໃຈເລີຍ. ແມ່ຂ້ອຍນອນ. ຈັບເບິ່ງຂ້າງແນ່ດູ. ບໍ່ໄດ້ເດ້ຫະ ສູນເບິ່ງດູຫະ. ຮະ ແມ່ນໂຕເຢັນນະ ຈົນແຂງເລີຍໂວ້ຍ ບໍ່ໄດ້ເດ້. ຂ້ອຍປົບໂລດເດ້. ປຸກດູຫະ ປຸກດູ ບໍ່ວ່າງມາວ່າຊິ. ຮະ ແມ່ນບໍ່ບຸນເພັງ? ຫ້ອຍ ເປັນຕາຕົກໃຈແທ້ພີ່ນ້ອງ. ຫັ້ນ ຫ້ອຍ ຄັນຄົນນອນມັນກໍອັນນັ້ນຕິບຸນເພັງ. ເອີຍ ເດ້ໆ ໂອ້ຍ ແມ່ນຢູ່ບໍ່ຫະ? ຕີງຢູ່ບໍ່ແຫຼະ? ຮະ? ເບິ່ງດູ ເບິ່ງຕາລາວດູ ລາວມືນຕາຢູ່ບໍ່? ມືນບໍ່? ຮະ? ຫ້ອຍ ເປັນຕາຕົກໃຈແທ້ພີ່ນ້ອງ. ເບິ່ງດູ ຂຶ້ນໄປເບິ່ງເບິ່ງດູຫັ້ນ. ວ່າແຕ່ຄົນນອນເລີຍ ບໍ່ໄດ້ເດ້ໂຕນີ້ໄດ໋. ຄິດຢ້ານຄືກັນເດ້ພໍ່ແມ່ພີ່ນ້ອງເອີຍ. ເປັນເພິ່ນເລີ່ມມາມັນຍາກເດ້ເນາະ. ແມ່ນບໍ່ແຫຼະ? ໂອ້ ໄຄແນ່ຊະເນາະ ໄດ້ຍິນສຽງໄອແຫຼະ. ໂອ້ ນອນຊື່ໆເນາະ. ຈະອີ ໂອ້ຍ ເສື້ອມະມ່ວງນະ ເສື້ອມ່ວງເດ້. ແມ່ຄ້າເພິ່ນມາເລີຍເດີ ແມ່ຄ້າເພິ່ນມາຊື້ເລີຍເດີຫະ. ມາພີ້ ມາພີ້ ນີ້ໆໆ ນີ້ ໄດ້ຕຸກກະຕາງາມອີ່ຫຼີ. ແມວ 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 ກິນແລ້ວເຂົ້າຫະ ນ້ອງໄດ້ກິນແລ້ວ? ກິນກັບອີ່ຫຍັງ? ນີ້ບັກມ່ວງ. ດຶງເສື້ອຂຶ້ນໃຫ້ນ້ອງແດ່. ນັ່ງ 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 ຍ່າງມາ ຍ່າງມາພີ້ມາ. ນີ້ ນີ້ ນີ້. ເອົາໄປ ເອົາໄປເລີຍ. ມີໄປ ໄປໂຮງຮຽນ ອັນນີ້ກໍໄດ້. ຫວີແລ້ວແມ່ຜົມນະເນາະ ພໍ່ແມ່ພີ່ນ້ອງ. ເປັນຢູ່ບໍ່? ຫວີຜົມເອງເປັນບໍ່? ຕອນນັ້ນເດ້ເຈົ້າຫວີເປັນ? ບໍ່ ບໍ່ເປັນ. ເຈົ້າຫວີແລ້ວກໍເຈົ້າກໍຈຸກຜົມພ້ອມ. ບໍ່ ຂ້ອຍຫວີ. ອ້າຍດຳໄປເຊີ ອ້າຍດຳຫະ. ເຮີ ອ້າຍດຳໄດ້ຫວີເຮີ. ແລ້ວແມ່ເດ້? ເຄີຍ ອ້າຍດຳກໍເຮັດແບບນີ້ຄືກັນ. ເຮັດຫຍັງ? ມັນຂີ້ຮ້າຍ ຕັດຖິ້ມເລີຍ ຕັດຫົວໂລ້ນເລີຍ. ບໍ່ ພໍ່ຂ້ອຍບໍ່ໃຫ້ຕັດ. ຕັດໂລດ ຕັດໂລດ ຜົມເຈົ້າ. ພໍ່ໃຫ້ ໃຫ້ ໃຫ້ເຮັດຫຍັງ? ຜົມເຈົ້າຕັດໂລດແລ້ວ. ຕອນນັ້ນພໍ່ຂ້ອຍໃຫ້ ຂ້ອຍຕັດ ຂ້ອຍຕັດ ຂ້ອຍໃຫ້ເອື້ອຍຕັດ ແລ້ວພໍ່ຂ້ອຍໃຫ້. ພໍ່ກໍໃຫ້ເນາະ ຕັດຜົມມາຊື່ກໍໄດ້. ຂ້ອຍວ່າຢາກເອົາໂຊະ ຂ້ອຍຢາກຕັດ. ຈົນດູ ຈົນເອື້ອຍບຸນເພັງດູ ເອື້ອຍບຸນເພັງນອນໄດ໋. ຂີ້ໝູກຫັ້ນນາ ຂີ້ໝູກຫັ້ນນາ. ມັນນີ້ ເອົ້າ ແມ່ໄມ່ໄດ້ປ້ອນເຂົ້ານ້ອງບໍ່ຫາ? ແມ່ນອນຢູ່ຫາ? ຮະ? ລາວມີສະບາຍບໍ່? ລາວເປັນຫຍັງຊະ? ເປັນຫວັດເປັນໄອ ເປັນໄຂ້ເປັນໜາວ. ເອົ້າ ແພງຢູ່ບໍ່ນ້ອງຫະ? ຮະ? ແພງບໍ່ລະ? ນີ້ ເອື້ອຍກັບນ້ອງຢູ່ນຳກັນ ຢອກກັນຫຼິ້ນ. ມາຫຼິ້ນນຳເພິ່ນເດີພໍ່ແມ່ພີ່ນ້ອງ ມື້ນີ້ ກ່ອນທີ່ຈະບ່າວບາງຈະໄປເອົານ້ຳຢູ່ຕາແລວພຸ້ນແຫຼະ. ເຕ້ແນວ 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 ອັນນີ້ເອົາ ນີ້ໄປອີກແລ້ວ ລະວັງເດີ ລົ້ມໃສ່ເສົາເດີ. ຂອງຂ້ອຍ ຢ່າເອົາຂອງຂ້ອຍໄປຕີ. ຂອງເພິ່ນ ອັນນີ້ ອັນນີ້ ເອົາ ເອື້ອຍບຸນເພັງໄວ້ ເອື້ອຍບຸນເພັງມັດຜົມໄວ້. ໂອ້ຍ ເອົາລະບົບນັ້ນເລີຍບໍ່? ບຸນເພັງ ບຸນເພັງ ເອົາລະບົບນັ້ນເລີຍນະ. ມາ ຊິມັດດຽວນີ້ມາ. ມັດເປັນຢູ່ບໍ່ນະ? ສັບຢູ່ບໍ່? ຄືມາກັດຄັກແທ້ ແມ່ນຖືກຍ່ຽວຖືກຂີ້ໄກ່ຢູ່ນີ້. ບໍ່ ຍັງຄືມັດໄປເລີຍ. ເອົາລະບົບໃໝ່ເດີບຸນເພັງວ່າ. ເອົ້າ ໂອ້ ມາ ອ້າຍຊິຈັບໃຫ້ ມາ ອ້າຍຊິຈັບໃຫ້ ເຈົ້າເປັນຄົນມັດມາ. ມັດຜົມແມ່ນຫຍັງນີ້ນະ? ມັດໄປທາງຫຼັງຕົວະ. ຂຶ້ນເບະໄວ້ ເບະໄວ້ ຂຶ້ນນອນໄວ້. ຈັ່ງຊັ້ນແຫຼະ ແລ້ວກໍມັດ ນີ້ຈຸກໄວ້ແນວນີ້ ຈຸກໄວ້ຈັ່ງຊີ້ ເຫັນບໍ່? ເຂົາຂ້ອຍບໍ່ເຮັດ ຂ້ອຍເຮັດແບບນີ້ຈ້ະ. ແມມ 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 ເຫັນແລ້ວນະ. ເອົາຫວີແມ່ ຊິຫວີເອົານີ້ມາ. ຮະ? ແມ່ເຈົ້າມີເອົາຫວີ. ໂອ້ ຈົບແທ້ແມ່ເຈົ້ານີ້. ຈະ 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 ຈະດູ ຈິກຈະດູ. ຈະ ຈະ ອ້າຍ ຈະ ອ້າຍ ຈະ ອ້າຍ ຈິກຈະດູ. ຈະ ຈະ ນີ້ ເຮັດ ລົມເດີ ລົມເດີ. ສະຫຼອຍ ສະຫຼອຍ ເປັນອີ່ຫຍັງ? ມີຈະຖ່າຍຄລິບນຳລະບໍ່ ດຽວນີ້ບໍ່? ມີສະບາຍນະ. ເສັດແລ້ວມະມ່ວງນະ ວ່າຊິມາເອົາມະມ່ວງນຳເດ້ນີ້. ໝົດແລ້ວ ໝົດໄວແທ້. ແມ່ເຈົ້າເປັນຫຍັງແຫຼະ? ບໍ່ມີຂະໜົມມາໃຫ້ ແລ້ວບໍ່ຢາກຖ່າຍຄລິບນຳບໍ່? ບໍ່ລະມາ ບໍ່ໄດ້ໃຈຈືດໃຈດຳປານນັ້ນຕິ ມາຫາຮອດເຫີນີ້ ມີໄດ້ມາໃກ້ແລ້ວສະ ຄັນແບບນັ້ນ. ອ້າວ ນີ້ເນາະ ບຸນເພັງ ບຸນເພັງ ບຸນເພັງເອີຍ ກ໊ອກນ້ຳເຈົ້າຫັກບໍ່ນີ້ນະລອຍ? ໄປເຮັດແນວໃດຍັງຫັກອັນນີ້ຮະ? ກິນເຂົ້າກັບເພິ່ນເຊົ້ານີ້ຮະ? ຫຶ? ກິນເຂົ້າກັບແມ່? ໂອ້ໂຢ ໝົດແລ້ວບໍ່ໄຂ່ນະ? ມາພີ້ນະຕິ ອອກມາພີ້ນະ. ໄປທຸກຄົນເອີຍ ເຮັດໄດ້ແລ້ວ ເມືອກ່ອນເຮົາກໍໄດ້. ພຸ້ນລະ ບັດລະຈັ່ງຊິມາຫຼິ້ນນຳເພິ່ນໃໝ່ທຸກຄົນ ເພິ່ນມີສະດວກໃຫ້ຖ່າຍກະບໍ່ໄດ້ຖ່າຍເນາະ. ກັບກ່ອນພໍ່ແມ່ພີ່ນ້ອງ ໄປ ດຽວໄປວຽກເຮົາຕໍ່ບັດນີ້ ວ່າຊິໄປຫາເອົານົງເອົານ້ຳມາໄວ້ກິນນີ້ລະພໍ່ແມ່ພີ່ນ້ອງ. ຈັກໜ້ອຍເພິ່ນພີ່ນ້ອງມາຢົງມາຢາມ ຊິຍາກອີກ ບໍ່ມີເວລາອີກເນາະ. ໃກ້ຊິຮອດສົງການ ນ້ຳກະ ໂອ້ຍ ນ້ຳມັນລົດກະແພງຂະໜາດ ພໍ່ແມ່ພີ່ນ້ອງ ລິດໜຶ່ງ 52 ພັນ. ລົດໄຖກະໄປເອົານ້ຳມັນກະ ໄປເອົານ້ຳກະໃສ່ນ້ຳມັນຢູ່ 2 ລິດຈັ່ງໄປຮອດ ພໍ່ແມ່ພີ່ນ້ອງ. ແຕ່ເກົ່າຫາລິດໜຶ່ງກະໄປຮອດ ອັນນີ້ຄັນບໍ່ໃສ່ແສນໜຶ່ງກະໄປບໍ່ຮອດ. ເອົາມາຂາຍນ້ຳອີກກະໄດ້ກຳໄລຢູ່ປະມານ 100 200 ນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ໂຄດລຳບາກເລີຍນະ ຄູ່ມື້ນີ້ຫາເງິນຢູ່ປະເທດລາວນີ້ເນາະ. ກະນັ້ນແຫຼະ ຍາກຫຼາຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍເປັນກຳລັງໃຈໃຫ້ບ່າວບ້າງແດ່ເດີພີ່ນ້ອງເດີເນາະ. ຂອບພະຄຸນເບິດທຸກຄົນນັ້ນແຫຼະ ທີ່ມາສົ່ງກຳລັງແຮງໃຈໃຫ້ເນາະ. ບໍ່ວ່າຈະຢູ່ທິດເໜືອທິດໃຕ້ ບໍ່ວ່າຈະຢູ່ຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ບ່າວບ້າງຂອບພະຄຸນເດີຄັບ. ຂອບພະຄຸນເບິດທຸກຄົນເນາະ. ອັນນີ້ກໍຄືມາຫາເພິ່ນແຫຼະ ແຕ່ວ່າບໍ່ຮູ້ຈັກວ່າເພິ່ນເປັນອີ່ຫຍັງຫັ້ນນະ. ເພິ່ນກໍນອນຢູ່ໃນ ເພິ່ນບໍ່ອອກມາ ແລ້ວກໍຢ່າເນາະ. ບໍ່ວ່າກັນ ພໍ່ແມ່ພີ່ນ້ອງ ບາງທີກໍຄົນມັນກໍຂີ້ຄ້ານຄືກັນແດ່ເນາະ. ແບບວ່າມາຖ່າຍຫຍັງມາຕະຫຼອດ ບໍ່ໄດ້ມີຫຍັງມາຕ້ອນມາຝາກ ປະມານນີ້ນະ. ແຕ່ໃນຄວາມຄິດຂອງບ່າວບ້າງດອກວ່າ ແຕ່ວ່າໃນຄວາມເປັນຈິງນີ້ບໍ່ຮູ້ຈັກວ່າເປັນຈັ່ງໃດເນາະ. ກໍໄດ້ເຫັນຄືຈັ່ງຊັ້ນແຫຼະທຸກຄົນເນາະ. ກໍຢາກມາຖາມວ່າໄປໂຮງຮຽນບໍ່ ຈັ່ງຊັ້ນຊື່ໆດອກ ບໍ່ໄດ້ຫຍັງມາກມາຍແລ້ວທຸກຄົນເອີຍເນາະ. ກໍໄດ້ຊິໄດ້ກັບກ່ອນເນາະ. ໄປຫາເອົານ້ຳນີ້ກໍ ໂອ້ ຢູ່ຕະແລ້ວ 8 ຫຼັກເນາະ. ແລ້ວກໍແມ່ປ້າແມ່ເຖົ້າເນາະ ແມ່ເຖົ້າເພິ່ນຊິມາຕັ້ງແຕ່ປາເຊອີກ ແລ້ວກໍເພື່ອຕອນປະມານຕອນບ່າຍນີ້ແຫຼະ ກໍຊິໄດ້ໄປຮັບເພິ່ນທຸກຄົນເນາະ. ກໍໄປຮັບເພິ່ນກໍເອົາລົດຈັກນີ້ແຫຼະໄປຮັບ. ບໍ່ຮູ້ວ່າເພິ່ນຊິລົງຢູ່ຫຼັກ 3 ບໍ່ ຫຼືວ່າມາລົງຢູ່ເມືອງຊົນ. ຖ້າລົງຢູ່ຫຼັກ 3 ກໍບໍ່ມີລົດໄປຮັບເດ້. ລົດຈັກກະບ່າວນົງ ແລ້ວກະບ່າວບ້າງ ຄົນເພິ່ນຫົກເຈັດຄົນພຸ້ນ. ມັນກະຊິຍາກແດ່ເນາະ. ຖ້າມາລົງຢູ່ພີ້ກະເອົາລົດໄຖໄປຮັບກະ ນັ້ນແຫຼະ ຊິສະດວກຫຼາຍກວ່າ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກະເປັນກຳລັງໃຈໃຫ້ບ່າວບ້າງຄືເກົ່າເດີ ພໍ່ແມ່ພີ່ນ້ອງເດີ. ບໍ່ຂ້າມໂຄສະນາ ແລ້ວກະເປັນກຳລັງໃຈໃຫ້ບ່າວບ້າງນີ້ແຫຼະ ເຮັດຄລິບຕໍ່ໄປ ແລ້ວກະທັກທາຍກັນຕອນທີ່ບ່າວບ້າງລົງຄລິບເນາະ. ຖາມຂ່າວຖາມຄາວກັນ ຄອມເມັນມາໄດ້ ພໍ່ແມ່ພີ່ນ້ອງ. ທຸກການຄອມເມັນກະເປັນໄປໄດ້ ບ່າວບ້າງກະຈະພະຍາຍາມແບບປັບຕົວໃຫ້ມັນຖືກກັບ FC ເວົ້າເນາະ. ບາງທີມັນກະຜິດພາດ ຄືບ່າວບ້າງຖ່າຍຄລິບກະ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພໄວ້ ນະ ທີ່ນີ້ ພໍ່ແມ່ພີ່ນ້ອງ. ເອົາ ຂອບພະຄຸນຫຼາຍໆ ພີ່ນ້ອງເອີຍ. ໄປແລ້ວ ສະຫວັດດີຄັບ.